ບໍລິສັດບົວລະພາກະສິກຳປ່າໄມ້ຈຳກັດ ໄດ້ຈັດພິທີຕ້ອນຮັບຄະນະຜູ້ລົງທຶນໃໝ່ ແລະ ສະເໜີວິໄສທັດການລົງທຶນປູກໄມ້ອຸດສາຫະກຳຢູ່ທີ່ສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ລົງທຶນທາງດ້ານການຊົມໃຊ້ ແລະ ຄຸ້ມຄອງປ່າໄມ້ ທີ່ດິນໃນໄລຍະຍາວ ຜ່ານການລົງທຶນຊັບສິນຈິງທີ່ຍືນຍົງ. ພິທີຈັດຂຶ້ນໃນວັນທີ 14 ພຶດສະພາ 2025 ທີ່ນະຄອນຫຼວງວຽງຈັນ ໂດຍການເປັນກຽດເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ທ່ານ ເຊມິສລໍ ພີຊິນສກີ ຜູ້ອຳນວຍການບໍລິສັດບົວລະພາກະສິກຳປ່າໄມ້ຈຳກັດ, ທ່ານນາງ ສຸໄພວັນ ທ່ຽງຈັນໄຊ ຮອງຜູ້ອຳນວຍການບໍລິສັດບົວລະພາກະສິກຳປ່າໄມ້ຈຳກັດ, ສ່ວນຜູ້ລົງທຶນໃໝ່ ບໍລິສັດ New Forest ມີທ່ານ ເຈຟຟີ ຊີໂຕ ຜູ້ອຳນວຍການປະຈຳອາຊີ ບໍລິສັດ New Forest, ທ່ານ ໂອລິເວີ ໂຊເມີແວວ ຜູ້ອຳນວຍການກອງທຶນພາກພື້ນອາຊີ ບໍລິສັດ New Forest, ມີຜູ້ອຳນວຍການເຊື່ອມໂຍງການລົງທຶນ ແລະ ການພັດທະນາທຸລະກິດ, ຜູ້ຈັດການຊັບສິນພາກພື້ນອາຊີ, ພ້ອມດ້ວຍລັດຖະມົນຕີ, ຮອງລັດຖະມົນຕີ ແລະ ແຂກຖືກເຊີນເຂົ້າຮ່ວມ. ທ່ານ ເຈຟຟີ ຊີໂຕ ໄດ້ກ່າວສະເໜີວິໄສທັດໃນການເປັນຜູ້ນຳດ້ານການບໍລິຫານການລົງທຶນໃນຊັບພະຍາກອນທຳມະຊາດຢ່າງຍືນຍົງ, ໂດຍມີແນວຄິດທີ່ປະສານຄວາມເຂົ້າໃຈເລື່ອງສິ່ງແວດລ້ອມ, ເສດຖະກິດ ແລະ ສັງຄົມຂອງທຸກພາກສ່ວນຂອງສັງຄົມ. ພວກເຮົາເຊື່ອວ່າການປົກປັກຮັກສາ ແລະ ພັດທະນາພື້ນທີ່ປ່າໄມ້ ແມ່ນພື້ນຖານສຳຄັນທີ່ນຳໄປສູ່ອະນາຄົດທີ່ມີຄວາມສົມດຸນລະຫວ່າງການເຕີບໂຕທາງດ້ານເສດຖະກິດ, ການອະນຸລັກສິ່ງແວດລ້ອມ. ວິໄສທັດຂອງພວກເຮົາແມ່ນການສ້າງກອງທຶນ ແລະ ການລົງທຶນທີ່ບໍ່ພຽງແຕ່ເປັນການຕອບແທນທາງການເງິນໃນໄລຍະຍາວເທົ່ານັ້ນ, ແຕ່ຍັງຮ່ວມສ້າງຜົນກະທົບທາງບວກຕໍ່ສັງຄົມ ແລະ ສິ່ງແວດລ້ອມ, ໂດຍການນຳໃຊ້ເທັກໂນໂລຢີ, ນະວັດຕະກຳ ແລະ ຂໍ້ມູນໃນການຄວບຄຸມ ແລະ ປັບປຸງປ່າໄມ້ໃຫ້ເກີດຄວາມຍືນຍົງໃນທຸກມິຕິ. New Forest ມຸ່ງໝັ້ນທີ່ຈະໃຫ້ການລົງທຶນຂອງພວກເຮົາເຂົ້າໄປມີສ່ວນຮ່ວມໃນການແກ້ໄຂບັນຫາໂລກຂອງການປ່ຽນແປງສະພາບອາກາດ, ການສູນເສຍຄວາມຫຼາກຫຼາຍທາງຊີວະນາ ແລະ ການລົງທຶນທີ່ຮັບຜິດຊອບສົ່ງເສີມການມີສ່ວນຮ່ວມຂອງຊຸມຊົນທ້ອງຖິ່ນໃນທຸກຂະບວນການພັດທະນາ, ເຊິ່ງຊ່ວຍໃຫ້ແນວທາງຂອງພວກເຮົາມີຄວາມຄົງທີ່ ແລະ ຖືກຍອມຮັບຢ່າງກວ້າງຂວາງ. ຄວາມສຳເລັດແມ່ນຂຶ້ນຢູ່ກັບຄວາມສາມາດໃນການສ້າງດຸນຍະພາບລະຫວ່າງເປົ້າໝາຍທາງເສດຖະກິດ ແລະ ຈິດສຳນຶກຮັບຜິດຊອບທີ່ເປັນພື້ນຖານຕໍ່ສິ່ງແວດລ້ອມ ແລະ ມະນຸດຊາດ. ໃນໂອກາດດຽວກັນ, ທ່ານ ສອນໄຊ ສີພັນດອນ ກໍໄດ້ມີຄຳເຫັນວ່າ, ຜ່ານການຮັບຟັງວິໄສທັດການພັດທະນາການລົງທຶນໃນຕໍ່ໜ້າຂອງບໍລິສັດບົວລະພາກະສິກຳປ່າໄມ້ຈຳກັດ ໃນໂຄງການປູກໄມ້ອຸດສາຫະກຳຢູ່ເຂດປ່າຜະລິດແຫ່ງຊາດ, ສ້າງສວນປ່າໄມ້, ໂຮງງານປຸງແຕ່ງໄມ້ຄົບວົງຈອນ, ໂຮງງານຜະລິດໄມ້ອັດຈາກໄມ້ປູກເພື່ອຈຳໜ່າຍພາຍໃນ ແລະ ສົ່ງອອກຢູ່ແຂວງວຽງຈັນ ແລະ ແຂວງໄຊຍະບູລີ, ເຫັນວ່າສອດຄ່ອງຕາມຍຸດທະສາດປ່າໄມ້ຮອດປີ 2035 ແລະ ວິໄສທັດຮອດປີ 2050 ຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນການສົ່ງເສີມການພັດທະນາອຸດສາຫະກຳປຸງແຕ່ງໄມ້ ແລະ ເຄື່ອງປ່າຂອງດົງ ຕາມທິດຫັນເປັນທັນສະໄໝ, ຍູ້ແຮງການຜະລິດພາຍໃນ, ສ້າງມູນຄ່າເພີ່ມ ແລະ ສ້າງວຽກເຮັດງານທຳ. ປັບປຸງຜະລິດຕະພັນໄມ້ ແລະ ເຄື່ອງປ່າຂອງດົງໃຫ້ມີຄຸນນະພາບ ແລະ ໄດ້ມາດຕະຖານ ເພື່ອຮັບໃຊ້ພາຍໃນ ແລະ ສົ່ງອອກ, ຕິດພັນກັບການຄຸ້ມຄອງຕ່ອງໂສ້ການສະໜອງໄມ້ ແລະ ຂະຫຍາຍການຕະຫຼາດໃຫ້ກວ້າງຂວາງ, ເຊິ່ງເຫັນໄດ້ເຖິງຄວາມເອົາໃຈໃສ່ຂອງບໍລິສັດໃນການພັດທະນາໂຄງການດັ່ງກ່າວ ແລະ ເຊື່ອໝັ້ນວ່າ ຄະນະຜູ້ລົງທຶນໃໝ່ຂອງບໍລິສັດບົວລະພາຜະລິດກະສິກຳປ່າໄມ້ຈຳກັດ ຈະເປັນຫົວຈັກໃນການຂັບເຄື່ອນການພັດທະນາໂຄງການດັ່ງກ່າວ ໄດ້ຮັບຜົນສຳເລັດທີ່ດີກວ່າເກົ່າ, ເພື່ອປະກອບສ່ວນເຂົ້າໃນການສ້າງວຽກເຮັດງານທຳໃຫ້ແກ່ປະຊາຊົນ ແລະ ຊຸກຍູ້ການພັດທະນາທາງດ້ານເສດຖະກິດສັງຄົມຂອງສາທາລະນະລັດປະຊາທິປະໄຕປະຊາຊົນລາວ.